ເມຍອ້າຍປະນ້ອງອາສາຮັບເອົາ ຢ່າສູ່ເສົ້າເດີອ້າຍຄົນຫຼໍ່ ສົ່ງຮອຍຍິ້ມໃຫ້ນ້ອງກໍພໍ ອ້າຍຄົນຫຼໍ່ ຢ່າສູ່ເສົ້າເສຍໃຈ ລູກຍິງຊາຍ ນ້ອງຊິຂໍລ້ຽງຊ່ອຍ. ເຮີ້ຍ ຄົນໜາວລຸກແມ່ ຄົນນີ້ຍັງສຽງດີເອົາແລ້ວ. ໂອ້ຍ ຄັນໄປປະກວດຜູ້ດຽວນະ ຮັບຮອງໄດ້ທີໜຶ່ງແນ່ນອນ. ໂອ້ຍ ວ່າແຕ່ວ່າ ມື້ແລງນີ້ໄປປະຊຸມນີ້ ອ້າຍກອງຫຼອນບ້ານກໍຕ້ອງໄປແລ້ວເນາະ. ເຮີ້ຍ ຊິໄປກຽມກ່ອນ ແຕ່ວ່າຊິໄປບໍ່ທັນ. ເມຍອ້າຍປະນ້ອງອາສາຮັບເອົາ ມັກຄຳເວົ້ານ້ອງຍອງວ່າອ້າຍຫຼໍ່ ເກີດມາດົນຈົນອາຍຸລຸ້ນພໍ່ ມາຍອງວ່າຫຼໍ່ ໂອ້ຍ ເຮົານີ້ກະຕ້ອງດີໃຈ. ປ້າ ບົວຜາ ນ້ອງເມຍມັນກໍຮ້ອງເພງມ່ວນໃດ໋ ແຖມກິລິຍາມາລະຍາດກໍ ໂອ້ຍ ໜ້າຮັກເປັນຕາແພງ. ເມຍເຮົານີ້ກໍຄືກັນ ເວົ້າກະເກັ່ງ ດ່າກະມ່ວນ. ວ່າໄປສອງເອື້ອຍນ້ອງເຂົານີ້ກະມີພອນສະຫວັນແຕກຕ່າງກັນ ແຕ່ເຮືອນເຮົານີ້ກະບໍ່ງ່ວງບໍ່ເຫງົາ ກໍຍ້ອນມີສອງເອື້ອຍນ້ອງຫັ້ນແຫຼະ ເຮັດໃຫ້ເຮົານີ້ຊຸ່ມຊື່ນຫົວໃຈ. ເຖົ້າ ເຖົ້າເອີຍ ເຖົ້າ ເຈົ້າບໍ່ແລ້ວຫວາ ຂ້ອຍຟ້າວໃດ໋. ໂອ້ຍ ເນາະ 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 ສອງຄຳກະເຖົ້າ ສາມຄຳກະເຖົ້າ. ໂອ້ຍ ເຖົ້າອັນນີ້ ອັນເຈົ້າຊິມາຍົກມາຍໍຊ່ວຍຂ້ອຍນີ້ແມ່ນບໍ່ມີເລີຍເນາະ. ປານນັ້ນວ່າຟ້າວ ຟ້າວ ຟ້າວ ຟ້າວ. ເອົ້າ ຫຍັບໄປ. ອ້າວ ກິນບໍ່ນີ້ນະ? ອັນເວົ້າແລ້ວວ່າເຈົ້າວ່າຂ້ອຍນີ້ບໍ່ຊວນບໍ່ຊ່ວຍຫຍັງເຈົ້າແມ່ນບໍ່ນີ້? ແລ້ວອັນເດິກໆດື່ນໆແມ່ນໃຜຊ່ວຍເຈົ້າ? ກໍມີແຕ່ຂ້ອຍນີ້ລະບໍຊ່ວຍ. ເອີ ອັນເລື່ອງຕອນເດິກກໍຫາຕອນເດິກ ອັນນີ້ມັນຕອນນີ້. ໂອ້ຍ ເອີ ນີ້ ເຖົ້າ ລູກໄປໃສລະນີ້ ຄືບໍ່ເຫັນ? ໂອ້ຍ ບັກອ້າຍກັບອີຫຼ້າຫັ້ນນະ ຍ່າອັນຮັບໄປເຮືອນຍ່າພຸ້ນ ລາວຊິກິນເຂົ້າຢູ່ພຸ້ນ ລາວຊິນອນພຸ້ນເລີຍວ່າຊັ້ນເດ. ໂອ້ຍ ເຖົ້າເອີຍ ເຈົ້າກໍຮູ້ດີວ່າລູກເຮົາຫັ້ນມັນຂີ້ດື້ ເຈົ້າຊິໃຫ້ໄປບົ່ນເພິ່ນເຮັດຫຍັງ? ໂອ້ຍ ເນາະ. ອັນບໍ່ບົ່ນດອກ ອັນຍ່າວ່າໜາວໆຈັ່ງຊີ້ນະ ຄິດຮອດຫຼານແຮງ ວ່າຊິເອົາຫຼານມານອນນຳວ່າຊັ້ນເດ. ແມ່ນຊັ້ນບໍ? ເອີ ນີ້ເຖົ້າ ຢ່າວ່າໃດ໋ ອັນລູກບໍ່ຢູ່ແບບຊີ້ນະ ເຈົ້າກໍຊິເຂົ້ານອນແຕ່ຫົວວ່າງຫົວເວັນບໍ່ວ່າຕິ? ໂອ້ຍ ເຖົ້າ ແມ່ນເຈົ້າຄິດຫຍັງຢູ່? ນີ້ນາ ຂ້ອຍຊິໄດ້ນອນແຕ່ເວັນຈັ່ງໃດ? ລູກຄ້າເຂົາແຮ່ງສັ່ງຫວດ ແຮ່ງຟ້າວເລັ່ງໃຫ້ເຂົາ. ຂ້ອຍວ່າກິນເຂົ້າແລ້ວນະ ຂ້ອຍຊິພາເຈົ້າໄປວັດຊັ້ນເດ. ໄປວັດ? ໄປເຮັດຫຍັງ? ອ້າວ ມື້ນີ້ເຈົ້າບໍ່ໄດ້ຍິນຊັ້ນບໍ? ນາຍບ້ານເພິ່ນປະກາດວ່າເພິ່ນນັ້ນໃຫ້ໄປລວມຢູ່ວັດຫັ້ນນະ ເພາະວ່າມີອັນພະນັກງານວິຊາການເພິ່ນຊິລົງມາເວົ້າເລື່ອງການເລືອກຕັ້ງສະມາຊິກສະພາແຫ່ງຊາດອັນຊຸດທີ 10 ແລະກະສະມາຊິກສະພາປະຊາຊົນຂັ້ນແຂວງອັນຊຸດທີ 5 ໄປຟັງນຳເພິ່ນ. ໂອ້ຍ ຂ້ອຍບໍ່ໄປດອກ. ເຈົ້າໄປໂລດ. ເຈົ້າໄປຟັງມາແລ້ວກໍມາເຜີຍມາແຜ່ໃຫ້ຂ້ອຍຟັງເອົາ. ຂ້ອຍບໍ່ໄປ. ອ້າວ ເຖົ້າອັນນີ້ ຊັ້ນລະບໍ ຂ້ອຍກັບເຈົ້ານະ ເວົ້າແລ້ວບໍ່ເຂົ້າກັນຈັກເທື່ອ ໄປຄົນລະຢ່າງ. ເຈົ້າກໍເຮັດນຳບ້ານນຳເມືອງເພິ່ນແດ່ ຂ້ອຍໄປຟັງ ກໍມີແຕ່ຂ້ອຍຮູ້ ມາເຜີຍແຜ່ສູ່ເຈົ້າຟັງ ມາເວົ້າສູ່ເຈົ້າຟັງ ເຈົ້າກໍອີຟັງໄດ້ສ່ຳໃດ. ຢ່າສູ່ເອົາແຕ່ຫູຕົວເອງຫຼາຍ. ເອີ ຂ້ອຍນີ້ກໍເອົາແຕ່ຫູຂ້ອຍເອງນີ້ແຫຼະ ແຕ່ບໍ່ໄດ້ມີໃຜເອົາຫູຂ້ອຍເດ້ ຂ້ອຍກໍຊິສົນໃຈຫຍັງ? ຈະໄປໂລດ. ຄັນຮອດມື້ຮອດວັນມາຫັ້ນນະ ຂ້ອຍຊິໄປເອງເນາະ ກໍຈະໄປຂີດ ຂີດ ຂີດ ຂີດເອົາ ເພາະວ່າຢູ່ຫັ້ນນະ ບໍ່ແມ່ນພີ່ນ້ອງຂ້ອຍຈັກຄົນ ມາໄດ້ໃຜກະຊ່າງ. ໂອ້ ເປັນຫຍັງເຈົ້າຈຶ່ງມາຖືເບົາແທ້? ເຮັດຈັ່ງຊັ້ນມັນບໍ່ໄດ້ເດ້. ເຮົານີ້ເປັນພົນລະເມືອງລາວ ເຮົາຕ້ອງໄປໃຊ້ສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປນະ ຕ້ອງໄດ້ໄປໃຫ້ມັນຄົບໝົດທຸກຄົນ. ຢ່າສູ່ຖືເບົາຫຼາຍ. ເຈົ້າຊິໄປເຮັດແນວນັ້ນນະ ມັນບໍ່ຖືກໃດ໋. ເຮົາຕ້ອງໃຫ້ຮັກສາກຽດສັກສີກັບພູມໃຈໃນການເປັນພົນລະເມືອງລາວນີ້ ໄປໃຊ້ສິດເລືອກຕັ້ງໃຫ້ເຕັມທີ່ແມ່ມັນ. ແມ່ນຫັ້ນແຫຼະເອື້ອຍແພງ. ອ້າຍເຂີຍທິດກ້ຳນະ ລາວເວົ້ານະ ຖືກຕ້ອງທີ່ສຸດແລ້ວເອື້ອຍ. ເອີ ອ້າຍເຂີຍເຈົ້າຫັ້ນນະ ເວົ້າຫຍັງກະຖືກເບິດ. ຄັນເອື້ອຍເວົ້າຫຍັງມານີ້ນະ ທຸກຢ່າງອີ່ຫຍັງກະຜິດໄປເບິດ. ໂອ້ຍ ຈັ່ງແມ່ນພວກເຈົ້າຫັ້ນນະ ເຂົ້າກັນປານປີກັບຂຸຍເນາະ. ລະວັງເດີ ຍິນເຂົາວ່າ ນ້ອງງົວນະແຊບກວ່ານ້ອງຄວາຍອີກ. ຖ້າມື້ໃດຂ້ອຍຈັບໄດ້ນະ ຂ້ອຍຈະຕົ້ມໄປໃຫ້ຄູບາຢູ່ວັດໂລດ. ໂອ້ຍ ແມ່ນ. ນີ້ ຖ້າເຈົ້າໄດ້ນ້ອງງົວນ້ອງຄວາຍມານະ ເຈົ້າຕົ້ມນະ ຫ້າມເອົາໄປຖວາຍວັດໃດ໋ ພະເພິ່ນບໍ່ສັນດອກ. ນີ້ໆໆ ມີແຕ່ຂ້ອຍນີ້ແຫຼະມັກສັນ. ໂອ້ຍ ຕົ້ມມາຖວາຍຂ້ອຍນີ້. ອ້າຍເຂີຍ ນ້ອງກໍມັກສັນຄືກັນເດີ. ນ້ອງກໍມັກກິນຄືກັນເດ້ ຕົ້ມນ້ອງງົວນ້ອງຄວາຍນະ. ໃຫ້ນ້ອງກິນນຳເດີ ອ້າຍເຂີຍເດີ. ເອີ ອ້າຍຊິແບ່ງສູ່ກິນດອກ. ໄຄແດ່. ນີ້ໆໆໆ ມານີ້ ມານີ້ ມານີ້. ອີ່ຫຍັງ? ໂອ້ຍ ເປັນຜູ້ຍ່າຜູ້ຍິງຫັ້ນນະ ກິນບໍ່ໄດ້ ຮູ້ບໍ່ຄຳວ່າກິນບໍ່? ເອີ ເອົາແພງ ນ້ອງເຈັບເດ້ເອື້ອຍ. ໂອ້ຍ ມາບິດນ້ອງອີ່ຫຍັງ? ຕົ້ມນ້ອງງົວນ້ອງຄວາຍມັນກໍແຊບດີ ກິນເປັນຫຍັງລະ? ກໍຍັງເຮັດຂາຍ ເຮົາກໍໄປຊື້ກິນເປັນຫຍັງ? ໂອ້ຍ ນີ້ນະ ເປັນແມ່ຍ່າແມ່ຍິງນະ ບໍ່ຄວນເວົ້າ ແລ້ວກໍບໍ່ຄວນກິນ ເຂົ້າໃຈບໍ່? ເອີ ບໍ່ກິນກໍບໍ່ກິນ ນ້ອງກໍເວົ້າຫຍອກຊື່ໆ. ເອື້ອຍກໍຈະຈິງຈັງກັບການໃຊ້ຊີວິດຫຼາຍ. ວ່າແຕ່ວ່າ ເອື້ອຍແພງ ອັນວ່າເລື່ອງອັນໄປລວມມື້ແລງນະ ເອື້ອຍບໍ່ຄວນຖືເບົາໃດ໋ ເອື້ອຍຕ້ອງໄດ້ໄປໃດ໋. ເພາະວ່າຜູ້ໃດອາຍຸຮອດ 18 ປີຂຶ້ນເມືອ ເພິ່ນໃຫ້ໄປຟັງເບິດເອື້ອຍ ມັນຈຶ່ງຊິເຂົ້າໃຈໄປໃນລວງດຽວກັນ. ແລ້ວການເລືອກຕັ້ງໃນແຕ່ລະຊຸດນະເອື້ອຍ ລ້ວນແຕ່ມີຄວາມສຳຄັນເດ້ເນາະ ອ້າຍເຂີຍເນາະ. ແມ່ນ. ເຮົາບໍ່ຄວນຖືເບົາ. ເວລາພະນັກງານເມືອງເຂົາເຈົ້າລົງມາເຜີຍແຜ່ນະ ເຮົາຕ້ອງໄປຟັງເລີຍເອື້ອຍ. ຖ້າມີຫຍັງບໍ່ເຂົ້າໃຈ ເຮົາສາມາດຖາມເພິ່ນໄດ້ເລີຍ ຕອນເພິ່ນມາອະທິບາຍ. ຖ້າມື້ເຮົາຊິໄປຂີດເອົານະ ເຮົາຈັ່ງຊິໄປຖາມເພິ່ນ ເພິ່ນຊິບໍ່ມີເວລາຕອບເຮົາໄດ໋. ສະນັ້ນເຮົາຕ້ອງໄດ້ໄປ. ແລ້ວທີ່ສຳຄັນອີກອັນໜຶ່ງກໍຄື ເວລາໄປນະ ເຮົາຈະຕ້ອງໄດ້ໄປຟັງລະບຽບເພິ່ນໃນການປ່ອນບັດອີ່ຫຍັງຕ່າງໆ ແລ້ວເຮົາຈະຕ້ອງໄດ້ໄປອ່ານປະຫວັດເພິ່ນນຳເດ້ເອື້ອຍ ວ່າເພິ່ນຫັ້ນນະ ຜູ້ລົງສະໝັກຮັບເລືອກຕັ້ງນະ ມີປະຫວັດການເຄື່ອນໄຫວຈັ່ງໃດແນວໃດ ແລ້ວກໍມີຜົນງານຄົນເດັ່ນດ້ານໃດແດ່. ເຮົາກໍໄປເລືອກເອົາຜູ້ທີ່ມີຜົນງານຄົນເດັ່ນ ແລ້ວກໍຜູ້ທີ່ເຂົາເຈົ້າມີທັດສະນະມະຫາຊົນ ລົງມາໃກ້ຊິດຕິດແທດພວກເຮົາໄດ້ ເຮົາກໍເລືອກເອົາຜູ້ແບບນັ້ນໂລດແຫຼະ ເອື້ອຍ ມາເປັນຕົວແທນເຮົານະ. ໂອ້ຍ ແບບນັ້ນຫວາ? ໂອ້ຍ ຊັ້ນກະ ເອື້ອຍກໍຊິໄດ້ໄປແຫຼະຊັ້ນນະເນາະ. ກໍແມ່ນຫັ້ນແຫຼະເນາະ ອ້າຍເຂີຍເນາະ ກໍໄປນຳກັນ. ແມ່ນ. ອັນນ້ອງບົວຜານະເວົ້າຖືກແລ້ວ. ນີ້ນະ ສິ່ງສຳຄັນທີ່ວ່າເຮົາໄປເນາະ ເຮົາຕ້ອງໄດ້ໄປເບິ່ງມາດຖານເງື່ອນໄຂຜູ້ທີ່ລົງສະໝັກເລືອກຕັ້ງ ເຂົາເຈົ້າຫັ້ນນະ ຖືວ່າມີມາດຖານນະ ເງື່ອນໄຂນະ ຄົບຖ້ວນກວ່າໝູ່ຫຼືບໍ່ ມີຄວາມຮູ້ຄວາມສາມາດດ້ານໃດ ເພິ່ນຮຽນຈົບມາດ້ານໃດ ເຮົາກໍຕ້ອງໄປເລືອກເອົາເພິ່ນ ເພາະວ່າເພິ່ນນະເປັນຕົວແທນຂອງພວກເຮົາໃດ໋ ເປັນຕົວແທນຂອງພໍ່ແມ່ປະຊາຊົນລາວທັງຊາດນີ້ໃດ໋. ແມ່ນໄດ໋ເອື້ອຍ. ແລ້ວບັດນີ້ເວົ້າເລື່ອງການຮັບປະກັນຄວາມປອດໄພໃຫ້ແກ່ການເລືອກຕັ້ງນີ້ນະ ມັນເປັນໜ້າທີ່ອັນມີກຽດສະຫງ່າຂອງພົນລະເມືອງລາວເດ້ເນາະ. ອັນນີ້ນ້ອງກໍຍິນນາຍບ້ານປະກາດມື້ເຊົ້ານີ້. ແມ່ນ. ຊັ້ນລະມີກຽດ ເຮົາກໍຕ້ອງໄດ້ໄປແຫຼະເອື້ອຍ. ໂອ້ຍ ຊັ້ນກໍໄປ ໄປ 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 ຊັ້ນເຮົາກໍກິນເຂົ້າແລ້ວກໍອອກໄປພ້ອມກັນເລີຍເນາະ. ນີ້ ເພິ່ນວ່າໃຫ້ຮັບປະກັນນະ ຄວາມສະຫງົບປອດໄພ ເຫັນບໍ່ ແລ້ວກໍມີຄວາມໂປ່ງໃສໃຫ້ແກ່ການເລືອກຕັ້ງ. ພວກເຮົາຕ້ອງໄປປະຕິບັດໃຫ້ຖືກລະບຽບຕາມທີ່ວ່າຄະນະກຳມະການເລືອກຕັ້ງເພິ່ນໄດ້ລະບຸວາງໄວ້ນະ. ພວກເຮົາຕ້ອງເຮັດໃຫ້ມັນລ້ອນໜ້າທີ່. ເພາະຫຍັງ? ເພາະວ່າຜູ້ແທນທີ່ພວກເຮົາເລືອກເຂົ້າໄປເປັນສະມາຊິກສະພາແຫ່ງຊາດນະ ເພິ່ນຈະໄດ້ໄປປັບໜ້າທີ່ທີ່ວ່າເປັນຫຍັງອົງການຈັດຕັ້ງລັດຫັ້ນນະນ້ອງ. ແມ່ນໆ ອຳນາດລັດໃຫ້ເປັນອຳນາດປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວເຮົາໄດ໋ເອື້ອຍ. ປະຊາຊົນແມ່ນໃຜ? ກໍພວກເຮົານີ້ລະເນາະ. ເອີ ໂອ້ຍ ໄປ ໄປ ຊັ້ນນະ ເຮົາກໍກິນເຂົ້າແລ້ວກໍອອກໄປເລີຍເນາະ ພ້ອມກັນເລີຍ. ເອີ ອັນ ມີຕົ້ມນ້ອງງົວຢູ່ຫວາ? ໂອ້ຍເນາະ ເວົ້າຫຍອກຊື່ໆ. ອັນນ້ອງຫັ້ນບໍ່ກິນເຂົ້າແລງ ນ້ອງເຮັດ IF ຢູ່ເອື້ອຍ. ນ້ອງບໍ່ກິນທາດແປ້ງ ບໍ່ກິນທາດນ້ຳຕານ ໄປໄດ້ຫຸ່ນດີຄືເອື້ອຍເດ້. ນ້ອງໄປກ່ອນເດີ ນ້ອງຢ້ານໄປບໍ່ທັນ ຕົວນັ້ນມັນຊິບໍ່ເຂົ້າໃຈໄດ໋. ເອື້ອຍກໍຂ້ຽວກິນເຂົ້າລະ ນຳໄປເດີ ເດີ ເດີ ອ້າຍເຂີຍ ນ້ອງໄປກ່ອນ. ເອີ ອ້າຍກິນເຂົ້າແລ້ວ ອ້າຍຊິນຳໄປເດີ. ໂດຍ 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 ໄປໄດ໋ ເອື້ອຍແພງ ເຈົ້າຢ່າລືມໄດ໋. ກິນເຂົ້າພ້ອມມັນ. ເຂົ້າໃຈລະຊິ ບັດນີ້ນະ. ວ່າແມ່ນອີຖືເບົາເຂົາເຈົ້າເນາະ ໄປແລ້ວວ່າຈະໄປຂີດ ຂີດ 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 ຂີດເອົາວ່າຊັ້ນ. ໂອ້ ແນວນັ້ນກໍບໍ່ໄດ້. ສຳຄັນເຈົ້າຢ່າໄປເຮັດບັດຕາຍໃຫ້ເພິ່ນເດີ. ເພິ່ນວ່າໃຫ້ຈົ່ງສ່ຳໃດ ເຈົ້າກໍຕ້ອງຈົ່ງສ່ຳນັ້ນ. ເຂົ້າໃຈລະຕິ? ໂອ້ຍ ເຖົ້າເອີຍ ບໍ່ຕ້ອງເວົ້າຫຼາຍ ຂ້ອຍເຂົ້າໃຈແລ້ວບັດນີ້ນະ. ມາ ມາ ກິນເຂົ້ານີ້. ເອີ ເຈົ້າຫັ້ນແຫຼະ ຂ້ຽວກິນຈັກໜ້ອຍ ອົດກິນຂອງແຊບເຈົ້າຫັ້ນ. ເອີຍ ຊັ້ນເຈົ້າຟ້າວ ຊັ້ນນະ ເຈົ້າບໍ່ຕ້ອງກິນເດີ ຊັ້ນເດີ ໄປ. ເອົ້າ ຊິໄປເລີຍເຫາະ? ຂ້ອຍບໍ່ໄດ້ເຮັດ IF ຄືກັນກັບນ້ອງເຈົ້າໃດ໋. ໂອ້ຍ ເຈົ້າຫັ້ນໄປເຮັດ IF ກັບນ້ອງຂ້ອຍໂລດ ບໍ່ຕ້ອງກິນແຫຼະ ເຈົ້ານະ. ອ້າວ ກິນກ່ອນກໍບໍ່ໄດ້ຫວາ? ບໍ່ໄດ້. ກິນກ່ອນນາ. ໂອ້ຍ ກໍຍັງວ່າບໍ່ໄດ້. ໂອ້ຍ ກິນກ່ອນດູ. ເວົ້າຫຼາຍນະ ຂ້ຽວມາຫັ້ນນະ. ເອີ ເອົາ ຮອບເດີ ເອົາ ຮອບເດີ.